ສຸກສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດ ກໍຂໍກາບສະບາຍດີເນາະ. ໃນມື້ນີ້ເນາະ ອານ້ອຍກະຊິໄດ້ພາພໍ່ແມ່ພີ່ນ້ອງມາເລາະໂຄກເລາະປ່າເນາະ, ຫາເລາະໂຄກເລາະປ່າ ເພາະວ່າຝົນຕົກພີ່ນ້ອງ, ຝົນຕົກແຮງໆເນາະ. ກະຜ່ານໄປແລ້ວ 3-4 ມື້ແລ້ວເນາະ, ກະອານ້ອຍກະຊິໄດ້ມາເລາະເບິ່ງເນາະ ເທື່ອວ່າມີເຫັດບົດອອກພີ່ນ້ອງ, ມາຫາເຫັດເນາະ ຫາເຫັດກັນ ເລາະໂຄກເລາະປ່າ ເຂົ້າເບິ່ງເຂົ້າຊົມເຂົ້າຕິດຕາມໄປພ້ອມໆກັນເດີ. ບາດນີ້ພີ່ນ້ອງວ່າ ໄປລຸ້ນວ່າອານ້ອຍຊິໄດ້ອີ່ຫຍັງເນາະ, ບາດນີ້ໄປພ້ອມກັນບາດນີ້ເນາະ, ໄປລຸ້ນເບິ່ງວ່າຊິໄດ້ເຫັດບໍ່. ທຳມະຊາດປ່າພີ່ນ້ອງ ປ່າຕິວ. ຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງກ່ອນເນາະ, ຍາມເຊົ້າໆພີ່ນ້ອງ. ນີ້ຍັງເຊົ້າຢູ່ເນາະ, ຕາເວັນກຳລັງພຸ່ງພູຂຶ້ນພີ່ນ້ອງ. ນີ້ມີແຕ່ປ່າ. ປ່າພີ່ນ້ອງ ຊິມີຂອນຢູ່ໃນປ່າ ຊຸ່ມເນາະ ຊຸ່ມນ້ຳໝອກຍ້ອຍລົງມາ. ເຫັດທຳມະຊາດ. ມາເດີ ມາເກັບເຫັດນຳກັນເດີພີ່ນ້ອງ. ເຫັດທຳມະຊາດນີ້ຫອມແຊບ. ໂອ້ ມົດກັດ ມົດແດງສົ້ມຫຼາຍພີ່ນ້ອງເອີຍ, ຂົບເສັບເຈັບຂະໜາດ. ອ່ອນໆ ພີ່ນ້ອງ ກຳລັງອອກ ນີ້ກຳລັງບານ. ເດີພີ່ນ້ອງ ເກັບເຫັດບົດນຳກັນເດີ ບາດນີ້ພີ່ນ້ອງ. ເຫັດ ມັນອອກໃນຕໍ. ເຫັນບໍ່ພີ່ນ້ອງ? ຝົນຕົກແຮງ ເຫັດກໍເລີຍອອກ. ເຫັດຍາມແລ້ງເນາະ ຍາມແລ້ງຝົນຕົກ ຝົນຕົກແຮງມັນກໍເລີຍອອກ. ອອກໃນຕໍຈິກ ຕໍຈິກ ຕໍຮັງ. ຖ່າຍທຳມະຊາດໃຫ້ພີ່ນ້ອງໄດ້ເບິ່ງ. ຊົມທຳມະຊາດນຳກັນເດີ ບາດນີ້ພີ່ນ້ອງ. ໂຄກທົ່ງໄຮ່ທົ່ງນາພີ່ນ້ອງ ບັນຍາກາດຍາມເຊົ້າ. ພຸ່ມຈິກ ພຸ່ມກຸງພີ່ນ້ອງ. ແບ້ເພິ່ນປ່ອຍຕາມທົ່ງໄຮ່ທົ່ງນາ. ຮອດເຕົາແມ່ເຖົ້າສຽງແລ້ວພີ່ນ້ອງ. ເຕົາຢູ່ທີ່ບ້ານ ຫຼັງຕິດແລ້ວ ເຮືອນຄວັນອອກ ເພາະວ່າລົມແຮງ ເຕົາກະຕິດງ່າຍພີ່ນ້ອງ. ພາພໍ່ແມ່ພີ່ນ້ອງໄປເລາະຫາເຫັດຫາຫອນແລ້ວເນາະ ກະຊິໄດ້ພາພໍ່ແມ່ພີ່ນ້ອງກັບແລ້ວບາດນີ້ເນາະ. ຖ່າຍທຳມະຊາດປ່າໄມ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເລາະປ່າຕາມວິຖີບ້ານນອກເນາະພີ່ນ້ອງ ບ້ານນອກບ້ານນາເຮົາ ກະຖ່າຍເຫັນແຕ່ງົວແຕ່ຄວາຍຕາມທົ່ງໄຮ່ທົ່ງນາເນາະ. ຝົນຕົກເຊົ້າແລ້ວກະລົມບາດນີ້ພີ່ນ້ອງ. ເຫັນບໍ່ພີ່ນ້ອງ ທຳມະຊາດ ແຕ່ວ່າເປັນແຄມຫ້ວຍພີ່ນ້ອງ ຕົ້ນໄມ້ຕົ້ນຕອກກະຍັງຂຽວຢູ່ເນາະ ນ້ຳຫ້ວຍກະເລີ່ມບົກແລ້ວນີ້. ພາພໍ່ແມ່ພີ່ນ້ອງມາເລາະຄົກເລາະປ່າ ກະເຖິງເວລາແລ້ວເນາະ ບາດນີ້ພີ່ນ້ອງ ກະໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງພຽງສ່ຳນີ້ເນາະ ໄປພົບໄປພໍ້ກັນຄລິບໜ້າ. ໄປບາດນີ້ພີ່ນ້ອງ ບາດນີ້ກະໄດ້ເຖິງເວລາແລ້ວເນາະ ບາດນີ້ກະຊິໄດ້ຊວນພໍ່ແມ່ພີ່ນ້ອງກັບພ້ອມໆກັນເດີ. ບາດນີ້ກະຊິບໍ່ມີຫຍັງຫຼາຍເນາະ ກະຂໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ທີ່ວ່າເຂົ້າກົດໄລກົດແຊຄລິບອານ້ອຍມາຕະຫຼອດເນາະ ທີ່ວ່າໃຫ້ກຳລັງໃຈເນາະ ພໍ່ແມ່ພີ່ນ້ອງ ແລະ ໝູ່ເພື່ອນ FC ທັງຫຼາຍ ໃຫ້ກຳລັງໃຈຄລິບຂອງອານ້ອຍມາຕະຫຼອດເນາະ. ກະຖ້າມັກຄລິບນີ້ກະເພີ່ມແດ່ເດີພີ່ນ້ອງ ຂໍໃຫ້ເພີ່ມໄລເພີ່ມແຊໃຫ້ແດ່ເດີ ພໍມີກຳລັງໃຈເຮັດຄລິບອີກຕໍ່ໄປເນາະ. ກະບາດນີ້ກະຊິໄດ້ຈົບຄລິບເນາະ ເຖິງເວລາແລ້ວເນາະ ກະອານ້ອຍກະຂໍຂອບໃຈ ໂດຍ ບາດນີ້.